ສະບາຍດີ ມື້ນີ້ເຮົາໄມຕີແດງພູພານ ມື້ນີ້ກະມີໂອກາດໄດ້ມາ ສປປ ລາວ ໄດ້ມາສຳພາດເອື້ອຍເພິ່ນ. ເອື້ອຍຊື່ວ່າຫຍັງກໍລະ? ນາງຂັນຄຳ. ນາງຂັນຄຳ ເປັນເອື້ອຍຮັກໄອ້ນ້ອງໂບສີຄົນນີ້ ພໍດີເພິ່ນພາມາ ກະເລີຍມາຖ່າຍທຳວິຖີຊີວິດຊາວບ້ານ ວິຖີຊີວິດຊົນນະບົດ ເປັນແນວໃດ ຜູ້ເຖົ້າຜູ້ແກ່ ເຮົາຢ່າເປັນອຸ່ນ ຫາກິນ ລູກຫາກິນ ກະຍັງດີຢູ່. ແມ່ນ. ຢູ່ກັບລູກນີ້ດົນລະຫວາ? ໂອ້ຍ ດົນແລ້ວ. ບໍ່? ດົນແລ້ວ. ບໍ່? ແມ່ນ ທີ່ວ່າແຕ່ກີ້ລ້ຽງລູກ ຂາຍເຄື່ອງເນາະ ລ້ຽງລູກ ແລ້ວກໍລູກກໍໃຫຍ່ ໃຫຍ່ແລ້ວກໍຫາກິນ. ສຸຂະພາບຄູ່ມື້ນີ້ບໍ່ຄ່ອຍດີປານໃດແມ່ນບໍ່? ບໍ່ ເພາະວ່າເຮົາເປັນຕັງສົ້ງ. ໂອ້ ເປັນຕັງສົ້ງ. ຕັງສົ້ງ. ເປັນຕັງສົ້ງນີ້ ຄວາມດັນເນາະ. ຄວາມດັນ. ຄວາມດັນ ຄວາມດັນໜຶ່ງ ເຮັດວຽກເຮັດຫຍັງບໍ່ໄດ້. ບໍ່ໄດ້ ມີແຕ່ຢູ່ເຮັດກໍແກັກນຳເຮືອນນຳຊານແຫຼະ ຊັກເຄື່ອງຊັກຂອງໃຫ້ລູກ. ແຕ່ກ່ອນກໍເຄີຍໄປເຮັດໄອ້ລ້າງຖ້ວຍລ້າງຈານ ຮັບຈ້າງ ຮ້ານສັງທອງ. ຮ້ານສັງທອງ. ໄດ້ມື້ລະ 50 ພັນແມ່ນບໍ່? ແມ່ນ. 50 ພັນ ມັນກະເງິນບາດເຮົາມັນກະປະມານ 30 ກວ່າບາດ 32 33 ບາດ ມື້ລະ 50 ພັນ 70 ພັນ ກໍຖືວ່າໄດ້ລາຍໜ້ອຍເນາະ. ລາຍໜ້ອຍ. ບໍ່ໄຫວເນາະ. ອອກມາດົນແລ້ວບໍ່ ຈາກຮ້ານສັງທອງ? ໂອ້ຍ ດົນລະ. ດົນແລ້ວ ກໍມາປ່ວຍ. ມາປ່ວຍ. ປ່ວຍ. ໄຮ່ນາກໍເຮັດບໍ່ໄດ້. ບໍ່ ບໍ່ໄດ້ຈັກຢ່າງ. ອັນນີ້ເປັນບຶງເນາະ ເປັນບຶງສະ ເປັນນັ້ນເນາະ. ເປັນໄຮ່ນາ. ເປັນໄຮ່ນາ. ນ້ຳມີຊິ ລູກຊາຍກໍລ້ຽງປາ. ເພິ່ນລ້ຽງປາບໍ່ນີ້ນະ? ດຽວນີ້ບໍ່ໄດ້ລ້ຽງ ເພາະວ່ານ້ຳມັນຫຼາຍ. ນັ້ນນະ. ລູກຊາຍເດ້ ບໍ່ທັນມີຄອບຄົວຢູ່? ຍັງ ບໍ່ມີເທື່ອ. ນັ້ນນະ ຍັງໂສດ. ຍັງໂສດ ຍັງດີ. ແຕ່ ກ່ອນກໍໄອ້ຄູ່ຊີວິດໄປໃສ? ຄອບຄົວຄູ່ຊີວິດເຈົ້ານະໄປໃສ? ປະກັນ ປະແຕ່ ເອົ້າ ປະແຕ່ລູກຍັງນ້ອຍ ດຽວນີ້ ປະແຕ່ລູກຍັງນ້ອຍ. ລູກຍັງນ້ອຍ ລູກໄດ້ 3 ເດືອນ. ລາວເຈົ້າຊູ້ບໍ່ ຄືປະລາວ? ເຮົາຢາກປະເຮົາ ປະສູ່ ແປວ່າສູ່ຄົນສູ່ຢາກປະນະ. ສູ່ຄົນສູ່ຢາກປະ. ຢາກປະ ແລ້ວໄປ. ສູ່ຄົນສູ່ຢາກປະ ໝາຍວ່າຢູ່ນຳກັນບໍ່ມີຄວາມສຸກ. ບໍ່ມີຄວາມສຸກ. ປະກັນ. ແລ້ວກະບໍ່ເຄີຍໄປເຮັດງານຢູ່ໄທເທື່ອຫວາ? ບໍ່ ບໍ່ ບໍ່. ບໍ່. ຢູ່ນຳບ້ານ. ຢູ່ແຕ່ນຳບ້ານ. ບໍ່ເຄີຍໄປໄທຈັກເທື່ອ? ບໍ່ ຫາຢູ່ຫາກິນ ດຳໄຮ່ດຳນາ. ແຕ່ກີ້ດຳໄຮ່ດຳນາເນາະ. ເປັນຄົນກະໄອ້ພື້ນຖານຢູ່ນີ້? ຄົນພື້ນຖານຢູ່ນີ້. ໂອ້. ຄົນນີ້ ກໍວ່າຕາຍຢູ່ນາຖາມ. ສຸຂະພາບຄູ່ມື້ນີ້ກໍບໍ່ຄ່ອຍປານໃດເນາະ? ບໍ່ ບໍ່ ບໍ່ແຂງແຮງ. ບໍ່ຄ່ອຍແຂງແຮງ. ບໍ່ ບໍ່ແຂງແຮງ. ໂອ້ ເນາະ ກໍກ່ອນນັ້ນກໍຍັງສົມບູນກວ່ານີ້ເນາະ. ໂອ້ຍ ສົມບູນກວ່ານີ້ອີກເນາະ. ຫັ້ນນະ. ກິນເຂົ້າກິນຫຍັງກໍແຊບຢູ່ຕົວະ. ກິນເຂົ້າພໍກິນຢູ່. ກິນເຂົ້າແຊບ. ນອນກໍຫຼັບ ແຕ່ວ່າມັນວິງວຽນສີສະ ນີ້ເຮົາເປັນຕັງສົ້ງເນາະ. ເປັນຈັ່ງຊີ້ຄູ່ມື້ບໍ່ ວິງວຽນສີສະນີ້ນະ? ວິງວຽນສີສະຊີ້. ໂອ້. ເຮົາໄປກິນຢາ ກິນຫວັນກິນຢາ. ແລ້ວການຮັກສາການຫຍັງເດ ໄປໂຮງໝໍກະໄປຈັ່ງໃດ? ກະໄປສຸດພຸ້ນ ໄປນອນຕໍ່ສີ່ຄືນພຸ້ນ. ໂອ້. ຕອນນັ້ນ ແລ້ວອອກມາ. ຄ່າໄອ້ໂຮງບານເພິ່ນໃຫ້ຮັກສາຟຣີບໍ່ ຫຼືຈັ່ງໃດ? ເຮົາເດ້ ເງິນເຮົາເດ້ ໄປປົວ. ບໍ່? ເອົາ ບໍ່ມີສະຫວັດດີການ ບໍ່ມີ. ບໍ່ ບໍ່ ບໍ່. ບໍ່ໄດ້ເຮັດປະກັນສັງຄົມຫວາ? ບໍ່. ບໍ່ເຮັດ. ແລ້ວທາງພາກລັດເພິ່ນບໍ່ໄດ້ຊ່ອຍຫຍັງເລີຍບໍ່ ຫຼືວ່າຈັ່ງໃດ? ເຮົາກໍເງິນເຮົາເອງ. ໂອ້. ເງິນເຮົາເອງໄປປົວ. ການເຂົ້າໂຮງບານນີ້ເງິນເຮົາເອງທັງເບິດ? ແມ່ນ. ຄັນເສຍເທື່ອລະເທົ່າໃດລະ? ໂອ້ຍ ມັນກໍຫຼາຍເດ້ເນາະ. ບໍ່? ເຮົາຈ່າຍເບິດເລີຍ ບໍ່ມີເບີກຄືນບໍ່ໄດ້? ບໍ່ແລ້ວ. ໂອ້ ສະແດງວ່າເສຍເຕັມ. ເສຍເຕັມເລີຍ. ແລ້ວໄປຄູ່ເດືອນບໍ່ ຫຼືວ່າຈັ່ງໃດ? ໄປຕອນນັ້ນ ໂອ້ຍ ແຕ່ຕອນຂ້ອຍເລີ່ມເປັນພຸ້ນ. ດຽວນີ້ກໍບໍ່ໄດ້ໄປລະ. ມີແຕ່ເປີດນະ ຊື້ຢາລັດ ອັນລົດທາງສົ່ງມາກິນ. ກັນບໍ່ໃຫ້ມັນຂະຫຍາຍ. ຊັ້ນນະ ເມື່ອຍແລ້ວ ນຳພະຍາດນີ້ ຍອມ. ກະ ປັດຈຸບັນກະຢູ່ສອງຄົນກັບລູກຊາຍ. ແມ່ນ ແມ່ນ. ກະຢູ່ກິນຕາມມີຕາມເກີດ ຕາມອັດຕະພາບເນາະ. ແມ່ນ ແມ່ນ. ດຽວ ອັນນີ້ກະເຮືອນເພິ່ນເດີນີ້. ເຮືອນ. ເຮືອນ. ໄອ້ເຮືອນນີ້ເຮັດດົນແລ້ວບໍ່ ເຮືອນນີ້ນະ? ໂອ້ຍ ດົນເຕີບແລ້ວ. ຕັ້ງແຕ່ຢູ່ກັບໄອ້ສາມີ ຢູ່ກັບຜົວພຸ້ນບໍ່? ບໍ່ ອັນນີ້ ລະແມ່ນເຮົາກໍ່ໃໝ່. ເຮັດໃໝ່ ສະແດງວ່າເຈົ້າສ້າງສາເອງເລີຍແມ່ນບໍ່? ແມ່ນໆໆໆ. ໂອ້ ເກັ່ງເນາະ ແຕ່ລູກຍັງນ້ອຍພຸ້ນລະເນາະ. ແຕ່ລູກຍັງນ້ອຍ. ເກັ່ງໆໆ ສູ້ຊີວິດເຕີບເນາະເຈົ້ານີ້ຍາຍເນາະ. ໂອ້. ຕັ້ງແຕ່ເລີກກັບຜົວກໍບໍ່ເຄີຍຄິດເອົາຜົວຈັກເທື່ອເລີຍ? ບໍ່ ບໍ່ ບໍ່. ບໍ່ເຄີຍຄິດເອົາໃໝ່? ບໍ່. ໂອ້ ຄັນມີຄົນມາຮັກມາແພງຊິເອົາເຂົາຢູ່ບໍ່? ບໍ່ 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 ພໍລະ. ພໍແລ້ວບໍ່? ສູ້ປານນີ້ເຂົາຊິເອົາເຈົ້າ ເວົ້າໄປເນາະ. ບໍ່ ເວົ້າບໍ່ໄດ້ເດ້ ເທື່ອມັນ ເຂົາຮຽກວ່າ ໂອ້ຍເນາະ ພົມລິຂິດເດ້. ພະຍາດເຮົາ. ບໍ່ໄຫວລະເນາະ ຢູ່ ກະຄູ່ມື້ກະຍາມມື້ເຊົ້າໃສ່ບາດ ທຳບຸນ. ທຳບຸນໃສ່ບາດ. ກະດີແລ້ວລະ. ແລ້ວບ້ານເຮົານີ້ ສ່ວນມາກນີ້ ວິຖີຊີວິດເຂົາເຈົ້າທຳມາຫາກິນຈັ່ງໃດ? ໂອ້ ສວນຜັກສວນໝີ່ເຂົາເຈົ້າເນາະ. ບໍ່? ຢູ່ນີ້ ເຂົາເຈົ້າປູກຜັກ. ປູກຜັກ. ສ່ວນມາກເຂົາເຈົ້າເຮັດການກະເສດ ເຮັດຫຍັງລະ? ມີປູກຜັກ ປູກໝີ່ ຫວ່ານຜັກ. ບໍ່ ໄອ້ພືດຫຼັກນະ ໄອ້ທີ່ວ່າປູກຢືນຕົ້ນນະ ທີ່ວ່າເຮັດສ່ວນຫຼາຍພວກໄອ້ຫຍັງ ມະເຂືອເທດບໍ່? ບໍ່ ບໍ່. ແມ່ນຫຍັງ? ມີແຕ່ຜັກບົວ ປູກຜັກບົວເຮືອນໃກ້ນີ້. ໂອ້ ຜັກບົວ. ຜັກບົວ ເຂົາເຈົ້າລົງ ຜັກບົວ ຜັກຫອມປ້ອມ. ຫອມປ້ອມ. ແລ້ວກະຜັກສະລະແໜ່ ຜັກໄອ້ ຈະຫວານ. ຜັກກິນຫຍັງ ຜັກລາບນີ້ບໍ່? ກິນກັບລາບນີ້ເນາະ. ບົວລະພາ ເຂົາເຈົ້າປູກ. ບົວລະພາ ເອີ ລາຍໄດ້ດີຢູ່ບໍ່ລະ? ຈັ່ງໃດ ເຂົາເຈົ້າກໍຊິໄດ້ຕິ. ກະຕາມມີຕາມເກີດເນາະ. ກະຕາມ ກະຕົງນີ້ນະມີ ຄັນຍາມຖືກກໍບໍ່ໄດ້ຂາຍແລ້ວ. ມີເຖົ້າແກ່ມາຮັບຊື້ບໍ່ ຫຼືວ່າເຮົາໄປສົ່ງຕະຫຼາດເອງ? ໄປສົ່ງແມ່ຄ້າຢູ່ບ້ານໂຮງ. ໂອ້ ຊັ້ນນະ. ສະແດງວ່າປູກເອງຂາຍເອງ. ຂາຍເອງ ຊັ້ນນະ. ກະບໍ່ມີໃຜມາຮັບຊື້ ຫຼືວ່າ ບໍ່ ໄປສົ່ງ ໄປສົ່ງເອງ. ໄປສົ່ງແມ່ຄ້າ ແມ່ຄ້າເຂົາຕໍ່. ສະແດງວ່າມີແມ່ຄ້າຄົນກາງອີກທອດໜຶ່ງ. ເຂົາມາຮັບຊື້ຮອດສວນບໍ່ ຫຼືວ່າເຮົາໄປສົ່ງເປັນຈຸດ? ໄປສົ່ງເຂົາ ແລ້ວເຂົາເອົາໄປຕະຫຼາດຕໍ່. ເຂົາເອົາໄປຕະຫຼາດຕໍ່ເປັນຈຸດເນາະ. ເປັນຈຸດ ບໍ່ໄດ້ໄປສົ່ງ. ແລ້ວແມ່ຕູ້ຂັນເດ້ ເຮັດ ບໍ່ໄດ້ເຮັດຫຍັງເລີຍ? ບໍ່ໄດ້ເຮັດຫຍັງ. ໂອ້ ອາໄສແຕ່ລູກຊາຍເຮັດເງິນເດືອນເພິ່ນເນາະ. ແມ່ນ. ໂອ້ ເປັນຈັ່ງບຸນເນາະ ຍັງໄດ້ລູກຊາຍດຽວ ຍັງໄດ້ກິນເຫື່ອກິນແຮງ. ແມ່ນ. ເພິ່ນກໍຍັງບໍ່ທັນສ້າງຄອບຄົວເນາະ ລູກຊາຍເນາະ. ຍັງ ຍັງ. ເພິ່ນກໍໜ້າຕາດີຢູ່ ກໍຊິໄດ້ນັ້ນຢູ່ດອກ ໄດ້ດີຢູ່ດອກ ເພິ່ນຮູ້ຈັກລ້ຽງແມ່ລ້ຽງນັ້ນ. ເບິ່ງແມ່. ເບິ່ງແມ່ ຍັງເປັນຈັ່ງບຸນຢູ່ເນາະ. ເຮັດຢູ່ເຮັດກິນ ເຮັດປູກຫຍັງ ກໍຖ້າລູກແຫຼະ ເອົາເຮືອນປະຊານ ເອົາຖ້ວຍລ້າງບ່ວງ ຖ້າລູກ ຫັ້ນນະ. ນັ່ງຈັ່ງຊີ້ກໍວິນນີ້ນີ້. ວິນເຫລອ? ໂອ້ຍ ເວົ້າໜ້ອຍດຽວຄືວິນໄວແທ້. ບໍ່ ຕັ້ງເປັນ ຕັ້ງເປັນ. ຕັ້ງເປັນບໍ່? ບໍ່ໄດ້ກົດດັນ ເຮົາມາຖາມນີ້ບໍ່ໄດ້ກົດດັນຫຍັງຕົວະ. ບໍ່ ບໍ່. ໂອ້ ສະເພາະບໍ່ໄດ້ຢາກໄດ້ຜົວອີກແລ້ວເນາະ. ມັນເປັນວິນເປັນວຽນເນາະ. ວຽນ. ເອົາ ຂອບໃຈຫຼາຍ ຂອບໃຈຫຼາຍ. ເຈົ້າ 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 ເຈົ້າ.